ເປີດຄລິບໃຫ້ແດ່ ມາເບິ່ງຜູ້ສາວຕຳບັກຫຸ່ງ. ສະບາຍດີເດີພີ່ນ້ອງ. ສະບາຍດີຈ້າ. ເຮົາມາຊ່ອຍງານແຈກເຂົ້າປູ່ວອນພີ່ນ້ອງເດີ ເຊິ່ງເປັນພໍ່ເຖົ້າຂອງນ້ອງຊາຍຂອງສາວຕຸກນີ້ເອງເນາະ ເປັນພໍ່ເຖົ້າຂອງທ້າວອຸດ ເປັນດອງກັນນະ. ມື້ນີ້ກໍເຮັດຢູ່ເຮັດກິນໄວ້ ມື້ອື່ນລະມື້ຕັ້ງ ມື້ອື່ນເປັນມື້ຕັ້ງ. ປາດໂທ້ ຜົງນົວ ຜົງນົວກັບນ້ຳຕານ ລາບເລືອດ. ຄົນກໍຫຼາຍໆ ພີ່ນ້ອງເອີຍ ເຂົາເຈົ້າຂ້າໝູ ບໍ່ໄດ້ຂ້າງົວດອກພີ່ນ້ອງ ຂ້າໝູພີ່ນ້ອງຈ້າ ຄົນຫຼາຍ ແມ່ນຫຍັງນີ້? ຕັບ. ໂອ້ ເຂົ້າແຫຼມໜຶ້ງກໍມີ ກໍແຊບ ກິນຕຳຢູ່ເບິດມື້ ມື້ນີ້ກໍໄດ້. ຍັງບໍ່ໄດ້ເອົາບັກຫຸ່ງລົງ ບັດນັ້ນເຂົາເອົາໄປຂໍແດ່. ເອົ້າ ເຂົາຖ້າຕ້ອນຊີ້ນ ເຂົາເຈົ້າແລ້ວລະບໍ່ ຕ້ອນຊີ້ນ ເຂົາເຈົ້າວ່າຈັກໜ້ອຍ ເພາະວ່າເຮົາກໍເຮັດລີ້ນເຮັດຫົວຢູ່ນີ້ແຫຼະ. ຈະເບິ່ງດູ ເບິ່ງທາງຫຼັງດູ ລູກຄ້າເຈົ້າຫຼາຍຄືຫຍັງນີ້. ຕຳກ່ອນແດ່ 50. ບໍ່ ຄືບໍ່ຕຳຄົກດຽວເລີຍເນາະ. ພໍ ພໍ ເອົາລູກຄ້າຫຼາຍເນາະ ເອົາໃສ່ ເຂົາເຈົ້າວ່າເອງ ວ່າຊິຕຳລີ້ນ ຂ້ອຍຊິຕຳອີ່ຫຼີບາດນີ້. ຄັນໄດ້ຈັບຄົກລະຕຳລີ້ນ. ອາຈານມາ ອາຈານມາ ພ້ອມເສີບ. ແຊບບໍ່ ແຊບບໍ່ຈັກ? ຈານມີບໍ່? ເອົາໂຕເບິ່ງແດ່ ໂຕເບິ່ງແດ່ ເຂົາເຈົ້າມາຖາມນຳເອງ ເອົາແນວນຳກົ້ນ. ແຊບເລີຍ ຫອມຍວນໆ. ອ່ະ ຊີມ ຊີມ ຊີມ. ດຽວບັດນີ້ເສຍ. ເຄັມໄວ້ເນາະເຮີ້ຍ ຈັ່ງບໍ່ເປືອງ. ສີສັນ ຫອມເດ້ ປາແດກກໍຈະບັດຫອມແທ້. ເອົາຫຼາຍເດີ. ຂາຍດີຂະໜາດເລີຍ ແມ່ຄ້າຂາຍຕຳຫຸ່ງ ຈານລະ 10 ພັນ. ຢ້ານໝູ່ກິນບໍ່ເບິດຫັ້ນນາ ໝູ່ຊິເວົ້າວ່າເຮົາຕຳບໍ່ແຊບ. ເອົາຫຼາຍໜ້ອຍ. ເດັກນ້ອຍເຂົາກິນຫຼາຍ ເດັກນ້ອຍເຂົາກິນຫຼາຍ ເອົາໃຫ້ເຂົາເຈົ້າຫຼາຍໆແດ່. ໜ້ອຍໜຶ່ງ ນີ້ ຂາຍດີຂະໜາດເລີຍ ຄົກນີ້ເບິດລະ ເບິດ. ເຈົ້າໃຜຊິຊີມເບິ່ງກ່ອນ. ເອົາບໍ່? ຊິໄດ້ຕຳອີກຄົກທີສອງເດ້ນີ້ເນາະ. ເອົາບໍ່? ຢາກໄດ້ຕຳບັກຫຸ່ງບໍ່? ຄົກທີສອງພີ່ນ້ອງ ຂາຍດີ. ເອົາພໍ່ໂດກໄປເສີບກັບເຂົ້າກ່ອນເດີພີ່ນ້ອງເອີຍ ໄປເສີບກ່ອນພີ່ນ້ອງ. ດຽວແຕ່ງພາເຂົ້າໄປໃຫ້ຜູ້ເຖົ້າກິນກ່ອນພີ່ນ້ອງຈ້າ. ຂາຍດີຂະໜາດເລີຍ ຈັກຄົກທີເທົ່າໃດແລ້ວ? ຄົກທີຫ້າແລ້ວ ຫ້າຄົກນີ້. ສີສັນກັບປາແດກ ແບບຢາກໝາກພິກນະ ນົວໆ ຕົງຕວງເລີຍ. ຈັກໃຜສັ່ງ ຢ່າໄດ້ຕຳໃຫ້ແດ່ເຜັດໆ. ໝາກ ພິກບໍ່ເຜັດຊື່ດອກ ຊາໃສ່ໜ້ອຍກິນບໍ່ໄດ້ ຈົນແດງນີ້. ເອົາພິກໃຫຍ່ຊື່ເນາະ. ເທິງອັນຜູ້ຕຳກະກ້າມໃຫຍ່ລະເມື່ອຍ ຕຳບໍ່ແຫຼກ. ລູກຄ້າມາອີກແລ້ວ ເບິ່ງ ເອົາຊິຊີມໜ້ອຍໜຶ່ງ. ເອົາເຮີ້ຍ ເອົາອີກເດີເຮີ້ຍ ຈອດ ຈອດ ເອົາປາແດກໃສ່ບໍ່ນະ? ຈຽງໝູສຽງໝາຮ້ອງກະປານນີ້ບາດນີ້. ອ້າວ ມັນຢາກໄດ້ຕອນບັກພິກບໍ່ອັນນີ້ນະ? ເຈົ້າບໍ່ເຈັບນຳກະເພາະເຈົ້າບໍ່? ເຫັນໄດ້ຫັ້ນ ຂ້າງທາງໃນໂຕ ອັນຄວັດຕາມເດ້ ຕອນບັກໃຫຍ່ໜຶ່ງຕຳບໍ່. FC ພີ່ນ້ອງປ້ອງປາຍ ບາງຄົນກໍຢາກໄດ້ແຕ່ຕອນບັກພິກ ຢາກໄດ້ຕອນບັກພິກ. ເຈົ້າເດີ ເຂົາຈະໄປ ມາບາດນີ້ ຜູ້ໃດຊິເອົາຕຳບັກຫຸ່ງເດີ ຄົກສຸດທ້າຍນີ້. ເບິດແລ້ວເດີບໍ່? ມື້ອື່ນບໍ່ໄດ້ຊິຕຳໃຫ້ກິນໃໝ່ບາດນີ້ ມັນເປັນຍາກ. ຄົກສຸດທ້າຍ ເອົາກິນແດ່ເດີຈານໜຶ່ງ. ມືກ້ອງກໍຢາກກິນເດ້. ແລ້ວລະບໍ່? ເຮົາຍໍພໍເຂົ້ານະ ເຮົາຍໍແລ້ວລະບໍ່? ເບິດແລ້ວລະຫວາ ເຂົາມີແຕ່ໃນໂຕຫັ້ນແຫຼະ. ມື້ແລງມັນໜັກຊິມີຄົນມາເອົາ ຊິກິນກັບພີ່ນ້ອງ. ສຸດທ້າຍ ສະບາຍຊິກິນພີ່ນ້ອງ. ເປີດແລ້ວແຫຼະ. ສາວໄທຊິກິນຕຳບັກຫຸ່ງ ຕຳບັກຫຸ່ງນະ ປາດ ກິນໝ່ອງໜຶ່ງສາມເທື່ອ ກິນສະເພາະຈັ່ງຕຳຫຼາຍຄົກຫັ້ນແຫຼະ. ຈອຍ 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 ຕົກວ່າງເປັນໄດ້. ພໍ່ໃຫຍ່ເຮັດຫຍັງ? ແຈ່ວ ນົວຄັກ ສາວ ນົວປາແດກ ປາແດກກະແຊບ ແປ້ງນົວກະແຊບເນາະ ປາແດກຫອມ ເບິດແລ້ວເຖົ້າ. ຫັ້ນເດ້ ໄປແບ່ງເອົາ ນັ້ນໆໆ ຕັກໄປມື້ກີ້ນີ້ ແບ່ງໃຫ້ແດ່ ຕຳບັກຫຸ່ງ ຈານໄປແບ່ງເອົາ ໄດ້ແບ່ງອັນນັ້ນສາວໄພນຳບໍ່? ນີ້ ນີ້ ນີ້ຈອງນີ້ ຄວາມທັນໄດ້ກິນນີ້ ສາວໄພຫາກະຊີມ. ຕຳບັກຫຸ່ງກະຍັງຈົນໄດ້ແບ່ງກັນ ໄປແບ່ງຢູ່ຫັ້ນແດ່ ແບ່ງໃສ່ໃຫ້ແດ່ ຂະເຈົ້າຢາກໄດ້ອີກຈານໜຶ່ງ ຕຳບັກຫຸ່ງນັ້ນ. ໃຜຄືບໍ່ກິນເຂົ້າ? ໄປເອົາເຂົ້າມາໃສ່ແດ່ກວ່າ.